ກແລ້ວນີ້ເນາະ ຜູ້ນັ້ນຄືຊິເຕັມປົບຢູ່ເດ້ນີ້ ວ່າຊຸມເພິ່ນຢູ່ນຳກັນກະສອງຄົນສາມຄົນ ຜູ້ນັ້ນນີ້ມີແຕ່ສາວຜູ້ໄທລ້ວນໆເດ້ນີ້. ໂສດເດີ. ໂອ້ຍ ຍັງໂສດພ້ອມ. ໂສດ. ໂສດເດີ. ຫາຜູ້ບ່າວ ຫາຜູ້ບ່າວມາກ່ຽວເຂົ້າຊ່ອຍຢູ່ເນາະ. ຫາຜູ້ບ່າວໃຫ້ນີ້ເດີ. ເອີ ໄດ້ຍິນຂ່າວວ່າມີຜູ້ສາວນຳໃນບ້ານນີ້ ເບິ່ງ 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 ຂ້ອຍຊິເຮົາໄປຖາມນຳກັນ ພໍ່ແມ່ພີ່ນ້ອງ ຖ່າຍຄລິບນຳແດ່ເດີ. ໂອ້ຍ ຄືມາໄດ້ລົດຈັກງາມແທ້. ອັນ ຂໍຖາມໜ່ອຍກວ່ານີ້ຫັ້ນ ຊື່ວ່າແນວໃດນີ້? ຊື່ຈອມຄ່າ. ເອີ ຊື່ຈອມຄ່າ. ໂອ້ຍ ຄືມາເວົ້າຫວານເວົ້າມ່ວນແທ້ບາດນີ້. ເຄີຍໄປໄທມາບໍ່ນີ້ຫັ້ນ? ບໍ່. ມີເຄີຍໄປນະ? ເອົາ ໂອ້ ເອົາ ສະບາຍດີກ່ອນຄຳໜຶ່ງ. ໂດຍ ສະບາຍດີ. ເອົາ ຊື່ສາວຈອມເນາະ. ໂດຍ. ບ້ານເລີຍກໍ? ບ້ານໂພນຄໍ້. ລາວຢູ່ບ້ານໂພນຄໍ້ ພໍ່ແມ່ພີ່ນ້ອງ. FC ຂ້ອຍເບິ່ງນີ້ຄືຊິວ່າຄຸ້ນໆບໍ່ ຫຼືວ່າມີຄຸ້ນ ຫຼືວ່າເຫັນຢູ່ໃນຊ່ອງຂອງອັນສາວຜູ້ໄທເພິ່ນມີຈັກແຫຼະ ເຄີຍຖ່າຍຄລິບນຳເພິ່ນຢູ່ບໍ່? ໂດຍ. ເພິ່ນເຄີຍຖ່າຍຄລິບຢູ່ເດ້ ພໍ່ແມ່ພີ່ນ້ອງ. ອາຍຸເທົ່າໃດກໍ? 18 ປີ. 18 ປີແລ້ວ. ຍັງຮຽນຢູ່ບໍ່? ບໍ່. ອໍແລ້ວ? ແມ່ນ. ອໍແຕ່ເຫິງແລ້ວບໍ່? ໂດຍ. ເພິ່ນອໍແຕ່ເຫິງແລ້ວ ພໍ່ແມ່ພີ່ນ້ອງ. ມີໄດ້ເຄີຍໄປໄທຈັກເທື່ອ? ໄປແຕ່ຍັງນ້ອຍ. ໄປແຕ່ຍັງນ້ອຍໆພຸ້ນ. ແລ້ວບັດໃຫຍ່ມາເດ້ຊະ ຈະໄປຢູ່ບໍ່ນີ້ຫັ້ນ? ໂດຍ. ຫຼືວ່າເຕມກຳລັງຊິໄປ? ກຳລັງ ກ່ຽວເຂົ້າແລ້ວ. ກ່ຽວເຂົ້າແລ້ວ ກ່ຽວເຂົ້າແລ້ວ ແລ້ວເພິ່ນຊິໄປໄທ. ເນາະ. ຈັກປີກໍລືມແຫຼະ. 18 ປີແລ້ວເດີ ພໍ່ແມ່ພີ່ນ້ອງ. FC ເພິ່ນເບິ່ງນີ້ກໍຄືຊິຢ້ຽມມາຫຼິ້ນ ຢ້ຽມມາອັນນີ້ກໍໄດ້ຢູ່ບໍ່? ໄດ້ ໄດ້. ໂອ້ ໄດ້ເດີ ພໍ່ແມ່ພີ່ນ້ອງເດີ. ຢູ່ບ້ານຕະຫຼອດ? ໂດຍ. ຊິໄດ້ໄປຊື້ຢູ່ແຖວນີ້. ຢູ່ແຖວອ້ອມແອ້ມບ້ານເຫີນນີ້ແຫຼະເນາະ. ເພິ່ນເລີຍຢ້ຽມມາຫຼິ້ນມາທ່ຽວບ້ານເພິ່ນກໍໄດ້. ຄັນມາຫຼິ້ນມາທ່ຽວບ້ານເຈົ້າຊິພາໄປໃສກໍ? ມີຮູ້ຄືກັນແຫຼະ. ອ້າວ ເຈົ້າກໍພາໄປກ່ຽວເຂົ້າຕະຫວາຍາມນີ້ ມີແມ່ນເຂົ້າເຈົ້າສຸກແລ້ວແມ່ຈັກ? ສຸກແລ້ວ. ໂອ້ ຫາຄົນມາກ່ຽວ ມາກ່ຽວຊ່ອຍແດ່ເດີ. ນັ້ນໆ ເພິ່ນຫາຄົນໄດ້ ພໍ່ແມ່ພີ່ນ້ອງ. ຫາຄົນມາກ່ຽວເຂົ້າຊ່ອຍບໍ່? ໂດຍ. ໂອ້ ຫາຄົນມາກ່ຽວເຂົ້າຊ່ອຍ. FC ປະເທດໄທເດີ ພໍ່ແມ່ພີ່ນ້ອງເນາະ ຫຼືວ່າຢູ່ຕ່າງປະເທດກໍດີເນາະ ທີ່ໄດ້ເຫັນສາວຈອມ ອາຍຸ 18 ປີ ຢູ່ທີ່ບ້ານໂພນຄໍ້ ພໍ່ແມ່ພີ່ນ້ອງ. ກໍໄມ່ໄດ້ເຄີຍໄປໄທຈັກເທື່ອເດ້ ພໍ່ແມ່ພີ່ນ້ອງເນາະ. ເອົາ ພວກເງິນບາດເງິນນີ້ໄດ້ເຄີຍເຫັນຢູ່ບໍ່? ເຄີຍເຫັນຢູ່. ໂອ້ ເຄີຍເຫັນຢູ່ ພໍ່ແມ່ພີ່ນ້ອງເອີຍ. ໄປເຮັດວຽກຢູ່ສະຫວັນນີ້ໄປຫຼາຍປີຫຼາຍເດືອນບໍ່? ປີໜຶ່ງ. ເຮັດງານເພື່ອຢູ່ພີ້ນະ? ສາວຕັດຫຍິບ. ສາວຕັດຫຍິບ. ເນາະ ເພິ່ນເປັນສາວຕັດຫຍິບຢູ່ສະຫວັນນະເຂດ. ຄັນໄປໄທເດ້ ຊິເປັນສາວເພິ່ນເລີຍເນາະ ບາດນີ້. ມີຮູ້ຄືກັນ. ໄປໄທເພິ່ນວ່າມີຮູ້ຄືກັນໄດ໋ ເພິ່ນວ່າເນາະ. ອັນນີ້ຄືສາວຜູ້ໄທເດີ ພໍ່ແມ່ພີ່ນ້ອງເດີ ສາວຜູ້ໄທອີກຄົນໜຶ່ງເດີ. ອັນນີ້ກໍໄດ້ ຍັງຊິມີອີກຄົນຕໍ່ໄປ ມີຈັກແລ້ວນີ້ເນາະ. ຜູ້ນັ້ນຄືຊິເຕັມປົບຢູ່ເດ້ນີ້ ວ່າຊຸມເພິ່ນຢູ່ນຳກັນກະສອງຄົນສາມຄົນ ຜູ້ນັ້ນນີ້ມີແຕ່ສາວຜູ້ໄທລ້ວນໆເດ້ນີ້. ໂສດເດີ. ໂອ້ຍ ຍັງໂສດພ້ອມ. ໂສດ. ໂສດເດີ. ຫາຜູ້ບ່າວ ຫາຜູ້ບ່າວມາກ່ຽວເຂົ້າຊ່ອຍຢູ່ເນາະ. ຫາຜູ້ບ່າວໃຫ້ນີ້ເດີ. ໂສດລູກຕິດເດ້ລະ. ໂສດລູກຕິດເພິ່ນວ່າ. ແມ່ນ ເນາະ. ໂອ້ ຜູ້ນັ້ນລູກຕິດ. ແມ່ນ. ຍັງໄມ່ໄດ້ໂພຈັກເທື່ອ. ໃຜສົນໃຈລູກຕິດລະມາທັກມາເດີ. ເອີ ລາວກໍງຽບເພິ່ງເຕີບເດ້ ສາວຈອມນີ້ກໍໄດ້ ທີ່ລາວເວົ້າ ລາວວ່າສາວລູກຕິດຫັ້ນ. ເອີ ຢູ່ທາງພຸ້ນ ພໍ່ແມ່ພີ່ນ້ອງເອີຍເນາະ. ອັນນີ້ກໍຄືເປັນສາວນ້ອຍອີກຜູ້ໜຶ່ງຫັ້ນແຫຼະ ພໍ່ແມ່ພີ່ນ້ອງເນາະ ສາວຜູ້ໄທ. ນີ້ການຫາຢູ່ຫາກິນຂອງບ້ານເພິ່ນນີ້ກໍຄືຊິຫາໜໍ່ໄມ້ໂຮມັນຄືກັນບໍ່ ທາງພີ້ກໍໄດ້ ຫາໜໍ່ໄມ້ໂຮມັນຄືກັນ ແຕ່ວ່າຫາກໍມາແຕ່ໃນເມືອງເດ້ນີ້ຫັ້ນເນາະ. ເມືອງສະຫວັນນະເຂດພຸ້ນແຫຼະ ພໍ່ແມ່ພີ່ນ້ອງ ຕິດກັບມຸກດາຫານພຸ້ນແຫຼະເນາະ. ອີກມີດົນນີ້ເພິ່ນວ່າຊິໄດ້ໄປເປັນສາວໄທເດ້ເນາະ. ຝາກ FC ພໍ່ແມ່ພີ່ນ້ອງ ຕິດຕາມຮັບຊົມເບິ່ງເພິ່ນເນາະ ຖ້າວ່າຄລິບນີ້ເນາະ ຄລິບນີ້ເປັນແນວໃດ ຢາກຮູ້ຈັກກ່ຽວກັບເພິ່ນເນາະ ກະມາຖ້າຕິດຕາມເບິ່ງ ພໍ່ແມ່ພີ່ນ້ອງເອີຍ. ມີແນວເຍອະຖາມຂ້ອຍແດ່ບໍ່? ຖາມເພິ່ນວ່າ ອັນນີ້ກໍຄືແຕ່ເພິ່ນກະພາກັນນັ່ງຫຼິ້ນຢູ່ນີ້ ປັບຂ້ອຍມາເຫັນ ກໍເລີຍຂ້ອຍກະຖ່າຍວິດີໂອໃຫ້ FC ໄດ້ເບິ່ງໄດ້ຊົມນຳກັນເລີຍ ພໍ່ແມ່ພີ່ນ້ອງ. ແຖວໃນເມືອງໄດ້ ໄມ່ໄດ້ຄ່ອຍໄປຫຼິ້ນບໍ່ ຫຼັງຈາກມາແຕ່ສະຫວັນແລ້ວ? ບໍ່. ເພິ່ນກໍບໍ່ໄດ້ຄ່ອຍໄປ. ມີມັກໄປຫຼິ້ນ. ອໍ ມີມັກໄປຫຼິ້ນ. ໂອ້ຍ ລົດກໍງາມ ຄົນກໍງາມເນາະນີ້. ແນວແລ້ວ. ໂອ້ຍ ກໍແນວແລ້ວເນາະ ວ່າຊັ້ນ. ສາວນ້ອຍອາຍຸ 18 ປີ ພໍ່ແມ່ພີ່ນ້ອງເອີຍ. ຜູ້ນັ້ນເດ້ ມານະແມ່. ມາແລ້ວແມ່. ໝູ່ເຈົ້າຊື່ເລີ ໝູ່ເຈົ້າຫະ? ໜູດາວ. ໜູດາວ. ໂອ້ ຄືມາຊື່ໂມ່ນແທ້ ຊື່ຈະຄ້າຍແບບຄົນໄທເນາະ ໜູດາວ. ອັນເອີ້ນເຈົ້າວ່າໜູຈອມກໍໄດ້ຕິ? ໄດ້ເບິດ. ໄດ້ເບິດ. ຕ້ອງປ່ຽນຊື່ວ່າໜູຈອມແລ້ວ ພໍ່ແມ່ພີ່ນ້ອງ. ຂັບເປັນຢູ່ບໍ່ນີ້? ເຫັນນັ່ງຕູດໄປຕູດມາຢູ່ນີ້. ມີເປັນ. ວ່າຂັບລົດຍັງມີເປັນນີ້. ມີໄດ້ຈັບລົດມາຫຼາຍປີແລ້ວ. ອໍ ຕອນນັ້ນກໍມີໄດ້ຢ້ານເດີ. ຕອນນີ້ເດ້? ຢ້ານ. ຢ້ານ. ວ່າງ່າຍໆ ກໍໄປເປັນຊາວໂຮງງານຢູ່ສະຫວັນນີ້ ມີເຄີຍຂີ່ລົດຈັກຊະບໍ່? ແມ່ນ. ຂີ່ແຕ່ລົດເຍີ. ຂີ່ລົດເຍີກະນັ່ງນຸ້ມຫັ້ນແຫຼະເນາະ. ມີຕ້ອງຢ້ານແບບ ອັນ ຕາແດດຕາຝົນນີ້ ພໍ່ແມ່ພີ່ນ້ອງເອີຍ. ອັນນີ້ກໍຄືເພິ່ນຢູ່ບ້ານ ກໍເລີຍມາຖາມເພິ່ນ ພໍ່ແມ່ພີ່ນ້ອງ. ອັນນີ້ກໍຄືຊາວລາວ ຊາວລາວເດີ ພໍ່ແມ່ພີ່ນ້ອງເດີ ຊື່ວ່າຈອມເນາະ. ມີຊື່ອີ່ຫຼີຢູ່ບໍ່? ມີຊື່ດຽວນີ້ແຫຼະ. ຊື່ດຽວເລີຍນະ ຈື່ງ່າຍໆ. ແມ່ນ. ໂຕດຽວ ສະບາຍ ສະບາຍໆ ໂຕດຽວເລີຍ. ນ້ອງຈອມເນາະ. ສ່ວນຫຼາຍຊິມັກຮ້ອງຂ້ອຍຈຸ້ມ ຈຸ້ມ. ຈຸ້ມ. ອ່າຮະ. ອໍ ອັນທີ່ວ່າເອີ້ນ ຈຸ້ມ ຈອມ ຈິ້ມ ຈຸ້ມ. ອໍ ແບບນ້ຳມັນຕົກຫັ້ນເນາະ ມັນດັງຈອມອັນໜຶ່ງເນາະ. ເອົາ ອັນນີ້ກໍເວົ້າໂນໂຮໂມນຢອກເພິ່ນໄປນຳເດີ ພໍ່ແມ່ພີ່ນ້ອງ. ຫາຜົວນຳບໍ່ນີ້ຫັ້ນ? ມີຄົນສົນໃຈບໍ່ແລ? ມີຄົນສົນໃຈບໍ່ແລ ເພິ່ນວ່າ. ຄັນເວົ້າແນວນັ້ນກໍຊິຖາມອີກເດ້ບາດນີ້ ຊິຖາມຕໍ່ໄປອີກເດີ. ໄປກ່ອນເດີ. ເອີ ຢ່າຟ້າວ ເຮົາຖາມກ່ອນ. ລະຫວ່າງບ່າວໄທກັບບ່າວລາວນີ້ນະ ເຈົ້າຊິເລືອກອັນໃດ? ບ່າວໄທເດີ. ບ່າວໄທເດີ ເພິ່ນວ່າ ຍົກໃຫ້ເປັນທີໜຶ່ງເລີຍ. ແມ່ນ. ໂອ້ຍ ບ່າວໄທຍົກໃຫ້ເປັນທີໜຶ່ງເລີຍເດ້ ພໍ່ແມ່ພີ່ນ້ອງ. ເພິ່ນເລີຍແນ່ອັນທີ່ວ່າສົນເຈີເນາະ. ເອົາ ໂສດອີ່ຫຼີບໍ່? ຖາມອີ່ຫຼີ. ໂສດອີ່ຫຼີ. ໂສດອີ່ຫຼີ. ເອີ ໂສດອີ່ຫຼີ ມີໄດ້ໂຕະເດີພີ່ນ້ອງເດີເນາະ. ຄັນໂຕະກໍມາຫາເພິ່ນໂລດແຫຼະເນາະ. ຂ້ອຍໄມ່ໄດ້ຮູ້ຈັກເດີ ເພິ່ນໂຕະຫຼືມີໂຕະເນາະ ແຕ່ວ່າເພິ່ນເວົ້າວ່າມີໄດ້ໂຕະເນາະ. ອັນນີ້ຄືສາວຜູ້ໄທໂສດ ເພິ່ນວ່າ ຫາຜູ້ດູແລຫົວໃຈຢູ່ເນາະ. ແມ່ນ. ຖ້າວ່າບ່າວບາງເວົ້າອອກໄປແລ້ວແບບບໍ່ເຂົ້າໃຈ ພໍ່ແມ່ພີ່ນ້ອງເນາະ ບໍ່ເຂົ້າໃຈກໍຖາມມາໄດ້ເນາະ ຖາມແບບໃໝ່ ຖາມຄອມເມັນມາໄດ້ເນາະ. ດຽວມື້ໜ້າກໍຖ້າມາຫາກໍຊິເຫັນຢູ່ບໍ່ນີ້? ເຫັນ ຊິໄດ້ໄປ. ຕ້ອງໄດ້ແຊັດມາບອກກ່ອນເນາະ ວ່າເຮີຢູ່ເຮືອນ ຫຼືວ່າແບບບໍ່ພາໄປໃສ ຊິມາຖ່າຍຄລິບອັນນີ້ເນາະ. ໂອ້ໂຫ ຕ້ອງໄດ້ນັດກ່ອນເດ້ພໍ່ແມ່ພີ່ນ້ອງ. ຄັນມີນັດນີ້ ເຫັນເພິ່ນໄປຕຶກຈະດຸ້ງຢູ່ແຄມຫ້ວຍ ເພິ່ນມີເຮີຖ່າຍອັນນີ້ເນາະ. ຕຶກຈະດຸ້ງເປັນຢູ່ບໍ່ນີ້? ມີເປັນໄດ໋. ມີເປັນໄດ໋ວ່າຊັ້ນ. ເພາະວ່າເພິ່ນຢູ່ເສື້ອກໍເຫີນນະ ຫຼັງເລີຍ ຫຼັງນີ້ເລີຍ. ໂອ້ ຫຼັງນີ້ ນີ້ ເພິ່ນກໍຢູ່ເຮືອນຢູ່ສານເດ້ພໍ່ແມ່ພີ່ນ້ອງເນາະ. ສາວຜູ້ໄທ ຢູ່ລາວເຮົານີ້ຮຽນຮອດຫ້ອງເລີຍ? ມ. 2. ມ.2 ແລ້ວອອກບໍ່? ແມ່ນ. ອອກແລ້ວກໍໄປຢູ່ສະຫວັນເລີຍ? ແມ່ນ. ອອກຫາເງິນ. ອອກຫາເງິນ. ມີເຫັນຕໍ່ອີກ? ມີເຍອະເຫັນ. ມີເຍອະເຫັນຊ້ຳ. ຍ້ອນວ່າທາງບ້ານເຮົາກໍຄືຮູ້ຈັກຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ອັນນີ້ກໍເພິ່ນກໍຢູ່ບ້ານຢູ່ຊ່ອງເນາະ. ຜູ້ບ່າວນີ້ຄືຊິຫຼາຍແນ່ນອນໂລດແຫຼະ ລົງໄປນີ້ຫັ້ນ. FC ໄທນີ້ຄອມເມັນຍາວໆເລີຍເດີ ພໍ່ແມ່ພີ່ນ້ອງເນາະ. ອັນນີ້ຄືເພິ່ນວ່າທາງຜູ້ເລີດແຫຼະແມ່ເພິ່ນ? ໂອ້ ແມ່ເພິ່ນນະ. ແມ່ຕຸນ. ອໍ ຜູ້ມານັ່ງກີ້ໜຶ່ງນີ້? ບໍ່. ຕ່າງຫາກ. ເຂົາໄປລ້ຽງງົວ. ໂອ້ ເພິ່ນໄປລ້ຽງງົວແລ້ວ. ຄັນວ່າແມ່ເພິ່ນນັ່ງຢູ່ນີ້ກໍຊິຖາມເມື່ອຮູ້ຈັກນຳກັນໂລດແຫຼະ. ອັນນີ້ແມ່ເພິ່ນມີຢູ່ ເພິ່ນວ່າອັນຫາຜົວເພິ່ນແດ່ເດີວ່າຊັ້ນ. ລ້ຽງງົວຢູ່ນະ. ໂອ້ ຄັນມີຜູ້ບ່າວກໍແບບ ອັນນີ້ຄືເປີດເຈີເລີຍເນາະ ຫຼືວ່າຍັງບໍ່ທັນໄດ້ເປີດບໍ່? ອັນນີ້ກໍຄືເພິ່ນກໍເປັນຜູ້ສາວໂສດນັ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ ອາຍຸຫາກໍ 18 ປີ ເພິ່ນກໍຕຽມໂຕເຮັດບັດເຮັດເບີຊິໄປໄທແລ້ວແຫຼະເນາະ ເພິ່ນເລີຍເຫັນຢູ່ໄທກໍໃຫ້ເພິ່ນໄປຢູ່ນຳເລີຍເນາະ ໄປເປັນ ຮັບເພິ່ນແດ່ ພໍ່ແມ່ພີ່ນ້ອງເນາະ ທັກເພິ່ນແດ່ ທັກທາຍເພິ່ນແດ່ ສາວນ້ອຍຈາກ ສປປ ລາວ ຊິໄດ້ໄປເຮັດງານຢູ່ໄທພຸ້ນແຫຼະ. ຕອນນີ້ກໍມີບັດມີເບີຄົບແລ້ວແມ່ນບໍ່? ມີແຕ່ຖ້າມື້ ຖ້າພ້ອມແລ້ວກໍໄປ ພໍ່ແມ່ພີ່ນ້ອງ. ກໍຖ້າຕິດຕາມເບິ່ງນຳກັນນີ້ກໍໄດ້ ກໍຄືບ່າວບັງກໍໄດ້ມາສຳພາດ ຫຼືວ່າມາຖາມນ້ອງເພິ່ນ ພໍ່ແມ່ພີ່ນ້ອງເອີຍເນາະ. ໃຫ້ FC ໄດ້ຮູ້ຈັກນຳກັນ ຈື່ງ່າຍໆເດີ ຊື່ເພິ່ນເດີ ພໍ່ແມ່ພີ່ນ້ອງ. ເພິ່ນເລີຍມີຈື່ກໍຄອມເມັນມາໄດ້ ຫຼືວ່າເບິ່ງຄລິບຍ້ອນຫຼັງກໍໄດ້ ດຽວເຮົາຈະມາຖາມເພິ່ນອີກເນາະ ມາສອບຖາມ. ຢ້ານແຕ່ເຈົ້າໄປໄທປະແຫຼະບາດນີ້ເນາະ ຢ້ານຊິມີໄດ້ມາຖ່າຍຄລິບແຫຼະ. ໂອ້ ຍັງເຫິງຢູ່ເນາະ ຍັງເຫິງຢູ່ ກໍສະແດງວ່າມາໄດ້ ພໍ່ແມ່ພີ່ນ້ອງເອີຍ. ສາວລາວບ້ານປ່າ ພໍ່ແມ່ພີ່ນ້ອງ. ໂອ້ ເພື່ອຊິເຮົາມາຫາເພິ່ນໄດ້ ຜ່ານປ່າຜ່ານດົງເຮົາມາດູໄດ້ນີ້ຮະເນາະ ບໍ່ໄດ້ເຮົາມາງ່າຍໆເດີ ເພື່ອຊິເຫັນເພິ່ນນີ້. ຖ້າເພິ່ນເລີຍ FC ມາແຕ່ໄທກະແວະມາທາງນີ້ ກະຜ່ານມາເຫັນກະທັກທາຍເພິ່ນໄດ້ເນາະ. ແຄປເອົາຮູບແລ້ວກະ ແມ່ນບໍ່ ສາວຄົນນີ້ຊື່ເຈົ້າແມ່ນບໍ່ເນາະ? ຢ້ານວ່າອັນມີຈື່ເພິ່ນຫັ້ນນະ ພໍ່ແມ່ພີ່ນ້ອງ. ເອົາ ຊິວ່ານີ້ແຫຼະເນາະ ຄລິບໜ້າພໍ້ກັນເມີ. ຂອບບຸນຂອບຄຸນ FC ທີ່ຮັບຊົມ ແລ້ວກະຂອບເຈີນ້ອງຈອມເດີ ທີ່ວ່າໃຫ້ການຖ່າຍຄລິບໃຫ້ FC ໄດ້ເຫັນໄດ້ຊົມນຳກັນນະ. ຄລິບໜ້າພໍ້ກັນເມີ. ຄລິບນີ້ກະຂອບເຈີຫຼາຍໆ. ເອົາ ບາຍບາຍ. ໂອ້ຍ.